ສະບາຍດີ, ຂ້າພະເຈົ້າ ທ້າວ ສຳລານ ຊະນະເລີດ. ວິດີໂອນີ້ຈະເວົ້າກ່ຽວກັບວິທີການຕັກເຕືອນນັກຮຽນບໍ່ສົນໃຈບົດຮຽນ. ແນ່ນອນ, ການທີ່ນັກຮຽນມາໂຮງຮຽນຊ້າມັນເປັນເລື່ອງປົກກະຕິ ແລະ ເປັນຂັ້ນຕອນແລກຂອງການມາໂຮງຮຽນຊ້າ. ໃນນາມທີ່ເຮົາເປັນຄູ, ເຮົາຄວນຕັກເຕືອນນັກຮຽນໃຫ້ເຂົາເຈົ້າ ໂດຍການໃຫ້ເຂົາເຈົ້າປະຕິຍານຕົນເອງຕໍ່ໝູ່ຄູ່ວ່າຈະບໍ່ມາໂຮງຮຽນຊ້າອີກ. ສຳລັບມື້ນີ້ອາຈານຈະອະນຸຍາດໃຫ້ເຂົ້າເນາະ, ແຕ່ວ່າພວກເຮົາສອງຄົນຕ້ອງມາປະຕິຍານໂຕຕໍ່ໝູ່ຄູ່ກ່ອນວ່າຈະບໍ່ມາຊ້າອີກ. ເຂົ້າມາ. ມາໜ້າກະດານກ່ອນ. ອັນນີ້ຊື່ອາຈານກ່ອນນີ້. ປະຕິຍານໂຕຕໍ່ໝູ່ຄູ່ວ່າຕໍ່ໄປຊິບໍ່ມາຊ້າອີກ. ເມື່ອເວລາສອນ, ແນ່ນອນວ່າມີທັງນັກຮຽນທີ່ຕັ້ງໃຈຮຽນ ແລະ ບໍ່ຕັ້ງໃຈຮຽນ. ເມື່ອນັກຮຽນບໍ່ຕັ້ງໃຈຮຽນ, ເຮົາຄວນສັງເກດພຶດຕິກຳຂອງເຂົາເຈົ້າວ່າ ເປັນຍ້ອນຫຍັງນັກຮຽນຈຶ່ງບໍ່ຕັ້ງໃຈຮຽນໃນວິຊາທີ່ເຮົາສອນ. ດັ່ງນັ້ນ, ຄູຈຶ່ງເອີ້ນນັກຮຽນທີ່ບໍ່ຕັ້ງໃຈຮຽນ, ບໍ່ສົນໃຈໃນບົດຮຽນ ມາຕັກເຕືອນ ເພື່ອໃຫ້ນັກຮຽນໄດ້ມີການປ່ຽນແປງພຶດຕິກຳ ແລະ ດັດແປງພຶດຕິກຳຂອງເຂົາເຈົ້າໃຫ້ດີຂຶ້ນ. ເມື່ອນັກຮຽນໄດ້ມີການຕັກເຕືອນຈາກຄູແລ້ວ, ເຂົາເຈົ້າຈະມີຄວາມກະຕືລືລົ້ນໃນການຮຽນ ແລະ ສົນໃຈໃນວິຊາທີ່ຮຽນ, ມີຄວາມຕັ້ງໃຈໃນເວລາຮຽນ.